ສະບາຍຕາຊະທຸກຄົນ ເບິ່ງ ມື້ນີ້ກະຊິໄດ້ເຂົ້າຫ້ວຍເດີ ເມືອສົ່ງແນວກິນ ສົ່ງນູ່ນນີ້ນັ້ນໃຫ້ພໍ່ຂອງເຈົ້າຢູ່ໃນສວນ ແລ້ວກະນ້ອງຊາຍເຂົາເຈົ້າເມືອສວນ ເມືອເຮັດວຽກ ແລ້ວກະມາສົ່ງເຄື່ອງໃຫ້ເຂົາ ແລ້ວເຈົ້າກະຊິມາ ເບິ່ງ ນ້ຳຫຼາຍໆນີ້. ເມື່ອຄືນຝົນຕົກ ໂອ້ ຈົນເປັນຕາຢ້ານນະທຸກຄົນ. ຝົນຕົກເມື່ອວານນັ້ນ ກາງຄືນແດ່ ມື້ສວຍແດ່ ແລ້ວກະເມື່ອວານກ່ອນກະຕົກ ກະຄືແບບຕົກທຸກມື້ເລີຍນະຊ່ວງນີ້. ເບິ່ງສະພາບອາກາດມື້ແລງນີ້ກະຊິຕົກຄືເກົ່າ ແລ້ວກະຍັງຕົກໄປອີກຫຼາຍມື້ ຄືຈັ່ງແມ່ນລະດູຝົນ ຝົນຕົກທຸກມື້ທຸກມື້ແບບບໍ່ມີຢຸດເລີຍ. ແຕ່ວ່າກະດີຢ່າງໜຶ່ງດອກ ມື້ສວຍເຮົາກະຍັງເຮັດວຽກໄດ້ ຕົກບໍ່ ມື້ສວຍມັນບໍ່ຄ່ອຍຕົກ ຕົກມື້ຄືນສ່ວນຫຼາຍ. ເບິ່ງນ້ອງຊາຍເບິ່ງພຸ້ນແລ້ວນີ້ ລາວເມືອພຸ້ນແລ້ວ. ລາວວ່າມື້ນີ້ບໍ່ຢາກໄຫວແລ້ວ ເພາະວ່າລາວບໍ່ເຄີຍເຮັດວຽກມາດົນເຕີບ ເຮັດວຽກແບບຕາກແດດຕາກຝົນ ຄືຢູ່ບ້ານເຮົານະ. ລາວໄປຢູ່ໃນເມືອງຫຼາຍເດືອນ ກັບມາບ້ານມື້ແລກພາກັນໄປເລາະ ໄປສວນເລີຍ ໄປຫາສວນກຽມຊິປູກເຂົ້າໂພດ. ກໍເລີຍມື້ວານລາວໄປເຮັດວຽກໝົດມື້ ມື້ນີ້ເລີ່ມຊິບໍ່ໄຫວແລ້ວ ເມື່ອຍ ເພາະວ່າບໍ່ໄດ້ເຮັດວຽກດົນແລ້ວ ໄປເຮັດ ຂະໜາດເຈົ້າເອງຢູ່ບ້ານຊຸມື້ເຈົ້າຍັງບໍ່ໄປນະ ລາວມາມື້ແລກລາວໄປກໍເລີຍຈັ່ງຊັ້ນແຫຼະ ກໍຊິເມື່ອຍໆແດ່ ເພຍໆແດ່ ແຕ່ກໍຈຳເຮັດແນວໃດໄດ້ ຕົວເອງບໍ່ມີວຽກປະຈຳ. ຮະ? ເມື່ອກ່ອນທີ່ແລ້ວມາ ເມື່ອກູລົດໄປເອົາຢູ່ສະໜາມມາໃຫ້ຊູ ເມື່ອແລ້ວກູຊິລົດລົງໄປສະໜາມ ທີ່ແລ້ວເອົາມາໃຫ້ຊູ ກູຊິລົງທາງນີ້ເມື່ອ. ເອົາເຂົ້າມານີ້ທຸກຄົນ ສວນເຮົາຢູ່ເທິງພຸ້ນ ລົງໄປອີກຫ້ວຍໜຶ່ງ ອັນນີ້ມັນຫ້ວຍໜຶ່ງ ໄປທາງພຸ້ນມັນຫ້ວຍໜຶ່ງ. ຊອກຊື້ເກີບບົກລຳບາກມາຊື້ ແຕ່ວ່າເກີບບົກໄປຊອກຊື້ນະ ກູຊື້ແມ່ນອັນພື້ນເຫຼືອງຫັ້ນນະ ມາຖືຄວາມເໝັນນີ້ ມັນຢາກບໍ່ລະ. ຊອກອາດຳນັ້ນນີ້ ວາງມີເກີບບົກຢູ່ໃນລຳບາກ ດຽວນີ້ໄປເລາະຊອກ ອັນດຳນັ້ນນີ້ຄືສະບາຍ ມັນແຂງດີ ມັນບໍ່ເຮັດໃຫ້ຕີນເໝັນ. ງົວພໍ່ມາຜູກກົກ. ແຖວນີ້ນີ້ວ່າປູກສາລີຊິງາມເນາະ ທາງມັນດີ ສະປູກສາລີແຖວນີ້. ເອີ ນີ້ປູກເຂືອຫົວແຖວວ່າ. ຟ້າມືດມາອີກແລ້ວທຸກຄົນ ເບິ່ງດູ. ກອງຫາບໍ່ໄດ້ຈຸດຈັກເທື່ອແລ້ວຟ້າຝົນ. ຢູ່ເຮືອນກໍຊິແດດເມື່ອ ຫາໄວ້ ແລ້ວພົບກັນໃນຄລິບໜ້າແລ້ວ ບາຍບາຍ.